ສະບາຍດີ, ມື້ນີ້ເຮົາຊິມາຫຼິ້ນອິນໂທຣເນາະ, ເພງຫ້ອງນອນເນາະ, ລອງຟັງເບິ່ງເນາະ, ແລ້ວຊິຫຼິ້ນຊ້າໆໃຫ້ເບິ່ງ. ເພງນີ້ຫຼິ້ນໃນຄອດ A ເນາະ. ແລ້ວເຮົາມາເບິ່ງຊ້າໆນຳກັນເນາະ, ສະໄລຫ້ອງສາມເນາະ, ສາຍສາມເນາະ, ຕາມນີ້ເລີຍເນາະ, ເບິ່ງເອົາເອງ ຈະແມ່ນຫ້ອງໃດກໍບໍ່ຮູ້. ທາບເນາະ, ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຄຸມສາຍສອງເນາະ, ຫ້ອງຖັດໄປ. ດີດສາຍຫ້າເນາະ, ສາຍຫ້າກັບສາຍສອງພ້ອມກັນເນາະ. ດີດສາຍສອງບາດໜຶ່ງເນາະ, ດີດສາຍສາມເນາະ, ດີດສາຍສາມບາດໜຶ່ງ. ວາງແລ້ວກໍດີດເນາະ. ຄຸມສາຍຫົກເນາະ, ຫ້ອງນີ້ເນາະ, ແລະ ນິ້ວກ້ອຍບີບ ນີ້ເນາະ, ນິ້ວກ້ອຍບີບສາຍສອງ ບີບສາຍຫົກພ້ອມກັນກໍໄດ້. ໂຕນີ້ບໍ່ຍາກເນາະ, ເບິ່ງຄືຈະຍາກ ແຕ່ວ່າມັນກະ ເຮົາມີແຕ່ບີບສາຍສອງເນາະ, ສາຍສອງຫ້ອງນີ້ເນາະ, ບີບສາຍຫົກກັບສາຍສອງພ້ອມກັນເນາະ.